ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ. ສະບາຍດີປີໃໝ່ທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດຂອງການສະເຫຼີມສະຫຼອງປີໃໝ່ສາກົນ ຄ.ສ. 2026. ຫຼາຍພາກສ່ວນກໍໄດ້ມີການສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ຊຶ່ງສະແດງໃຫ້ເຫັນເຖິງຜົນງານການເຄື່ອນໄຫວທີ່ພົ້ນເດັ່ນ, ດ້ານດີທີ່ສືບຕໍ່ເສີມຂະຫຍາຍ ແລະ ດ້ານອ່ອນຂໍ້ຄົງຄ້າງທີ່ຕ້ອງໄດ້ປັບປຸງແກ້ໄຂໃຫ້ສຳເລັດຕາມແຜນທີ່ວາງໄວ້, ໄປພ້ອມກັບການສ້າງຜົນງານຂະບວນການ ເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກສູນກາງສະຫະພັນແມ່ຍິງລາວ ຢ່າງເປັນຂະບວນການຟົດຟື້ນ ແລະ ກວ້າງຂວາງ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວທຸກຂັ້ນ ກໍພວມຈັດຕັ້ງປະຕິບັດເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານ, ແຜນວຽກຈຸດສຸມອັນລະອຽດ ເພື່ອໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ. ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແມ່ນການເສີມຂະຫຍາຍສິດປະຊາທິປະໄຕຂອງພົນລະເມືອງລາວ ຜູ້ທີ່ມີສິດເລືອກຕັ້ງ ໃນການເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເພື່ອເປັນຕົວແທນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າໃນຂັ້ນສູນກາງ ແລະ ທ້ອງຖິ່ນ. ດັ່ງນັ້ນ, ພວກເຮົາຈົ່ງພ້ອມກັນໃຊ້ສິດຂອງຕົນໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ. ກອງປະຊຸມວິສາມັນຄົບຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 9 ຈັດຂຶ້ນໃນວັນທີ 25 ທັນວາ 2025 ທີ່ສູນກາງສະຫະພັນແມ່ຍິງລາວ ໃນຮູບແບບເຊິ່ງໜ້າ ແລະ ຜ່ານລະບົບທາງໄກ, ໂດຍການເປັນປະທານຂອງທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວບັນດາແຂວງ, ກະຊວງ, ອົງການ, ຕາງໜ້າກົງຈັກຊ່ວຍວຽກຂອງສູນກາງສະຫະພັນແມ່ຍິງລາວເຂົ້າຮ່ວມທັງໝົດ 58 ທ່ານ. ໃນພິທີ, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ກ່າວເປີດກອງປະຊຸມ ແລະ ແຈ້ງຕໍ່ຜູ້ເຂົ້າຮ່ວມກອງປະຊຸມຊາບ ກ່ຽວກັບການສັບຊ້ອນຍົກຍ້າຍຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຈຳນວນຫົກສະຫາຍ ໄປຮັບໜ້າທີ່ໃໝ່ ພາຍຫຼັງມີມະຕິຕົກລົງຮັບຮອງເອົາຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ສະບັບເລກທີ 858/ຄລສພ ລົງວັນທີ 22 ກັນຍາ 2025 ຕາມຄວາມຮຽກຮ້ອງຕ້ອງການຂອງວຽກງານ ແລະ ຕາມຜົນສຳເລັດຂອງກອງປະຊຸມໃຫຍ່ອົງຄະນະພັກແຂວງ. ພ້ອມກັບສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບຄວາມໄວ້ວາງໃຈສູງ ແລະ ຍິນດີນຳສອງສະຫາຍທີ່ໄດ້ຮັບການແຕ່ງຕັ້ງເປັນຮອງເລຂາສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ເປັນຮອງອົງການໄອຍະການປະຊາຊົນສູງສຸດ. ພ້ອມນີ້ກໍໄດ້ເຜີຍແຜ່ຄຳສັ່ງຂອງຄະນະເລຂາທິການສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂະບວນການຄຳນັບຮັບຕ້ອນ ແລະ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ສະບັບເລກທີ 1081/ຄລສພ ລົງວັນທີ 19 ທັນວາ 2025. ຜົນສຳເລັດກອງປະຊຸມປຶກສາຫາລືວິຊາການ ເພື່ອກະກຽມປັບປຸງຄຳແນະນຳການຈັດຕັ້ງຜັນຂະຫຍາຍຄຳຂວັນ ແລະ ຂໍ້ແຂ່ງຂັນ 3 ດີ ແລະ ວຽກງານກວດກາຂອງສະຫະພັນແມ່ຍິງລາວທົ່ວປະເທດ. ພ້ອມດຽວກັນນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງການຜ່ານມະຕິຕົກລົງເລກທີ 858/ຄລສພ ລົງວັນທີ 22 ກັນຍາ 2025 ວ່າດ້ວຍການຮັບຮອງເອົາຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 9. ຜ່ານຮ່າງຂໍ້ຕົກລົງວ່າດ້ວຍໜ້າທີ່, ສິດ ແລະ ແບບແຜນວິທີເຮັດວຽກຂອງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 9, ຜ່ານຮ່າງແຜນດຳເນີນງານຂອງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 9 ແລະ ປຶກສາຫາລືບັນຫາວຽກງານສຳຄັນຈຳນວນໜຶ່ງ ທີ່ຈະນຳສະເໜີຕໍ່ກອງປະຊຸມຄົບຄະນະບໍລິຫານງານສູນກາງສະຫະພັນແມ່ຍິງລາວປະຈຳປີ, ກອງປະຊຸມວິສາມັນ ແລະ ກອງປະຊຸມທ້າຍສະໄໝ. ຜ່ານຂໍ້ຕົກລົງວ່າດ້ວຍການຈັດຕັ້ງປະຕິບັດກົດລະບຽບສະຫະພັນແມ່ຍິງລາວສະໄໝທີ 9, ຜ່ານຮ່າງບົດສະຫຼຸບລາຍງານແຕ່ລະໄລຍະຂອງສະຫະພັນແມ່ຍິງລາວ ແລະ ທິດທາງແຜນການໃນຕໍ່ໜ້າ. ຈາກນັ້ນຜູ້ເຂົ້າຮ່ວມໄດ້ພ້ອມກັນປຶກສາຫາລື ແລະ ປະກອບຄຳເຫັນຕໍ່ຮ່າງເອກະສານດັ່ງກ່າວ ເພື່ອໃຫ້ມີເນື້ອໃນຄົບຖ້ວນສົມບູນ, ແນໃສ່ໃຫ້ສາມາດເປັນບ່ອນອີງໃນການນຳໄປຈັດຕັ້ງປະຕິບັດວຽກງານໃນຕໍ່ໜ້າ. ໃນຕອນທ້າຍກອງປະຊຸມ, ຜູ້ເຂົ້າຮ່ວມໄດ້ເປັນເອກະພາບການຮັບຮອງເອົາບັນດາເອກະສານຕ່າງໆ ເພື່ອພ້ອມກັນນຳພາຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໃຫ້ມີຄວາມແທດເໝາະກັບສະພາບເງື່ອນໄຂຕົວຈິງ, ແຕ່ສູນກາງຮອດທ້ອງຖິ່ນຮາກຖານ ໃຫ້ມີຜົນສຳເລັດສູງສຸດ. ທ່ານຜູ້ຊົມ, ກອງປະຊຸມປຶກສາຫາລືກ່ຽວກັບການຈັດຕັ້ງປະຕິບັດເນື້ອໃນຄຳຂວັນຂໍ້ແຂ່ງຂັນສາມດີ ແລະ ນິຕິກຳສຳຄັນຂອງວຽກງານກວດກາສະຫະພັນແມ່ຍິງລາວສະໄໝທີ 9 ຈັດຂຶ້ນໃນວັນທີ 24 ທັນວາ 2025 ທີ່ສູນກາງສະຫະພັນແມ່ຍິງລາວ, ໃຫ້ກຽດເຂົ້າຮ່ວມ ແລະ ກ່າວເປີດໂດຍ ທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີທ່ານຮອງປະທານສູນກາງສະຫະພັນແມ່ຍິງລາວ, ຕາງໜ້າກົງຈັກຊ່ວຍວຽກຂອງສູນກາງສະຫະພັນແມ່ຍິງລາວ, ຕາງໜ້າສະຫະພັນແມ່ຍິງກະຊວງ, ອົງການ, ສະຫະພັນແມ່ຍິງແຂວງ, ນະຄອນຫຼວງວຽງຈັນ ເຂົ້າຮ່ວມທັງແບບເຊິ່ງໜ້າ ແລະ ຜ່ານລະບົບທາງໄກ. ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ເນັ້ນເຖິງຄວາມສຳຄັນຂອງການຈັດກອງປະຊຸມຄັ້ງນີ້ ເພື່ອກຳນົດທີ່ຕັ້ງ, ພາລະບົດບາດ, ໜ້າທີ່, ຂອບເຂດສິດ, ໂຄງປະກອບການຈັດຕັ້ງ, ຫຼັກການແບບແຜນວິທີເຮັດວຽກ ເພື່ອເປັນບ່ອນອີງທາງດ້ານນິຕິກຳໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວ ເພື່ອແນໃສ່ການຈັດຕັ້ງວຽກງານໃຫ້ບັນລຸຕາມຄາດໝາຍ. ຫຼັງຈາກນັ້ນ, ທ່ານນາງ ຜາສຸກ ວົງວິຈິດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ສືບຕໍ່ນຳພາດຳເນີນກອງປະຊຸມ, ເຊິ່ງໃນກອງປະຊຸມ ຜູ້ເຂົ້າຮ່ວມໄດ້ຮັບຟັງການສະເໜີໂດຍຫຍໍ້ ຜົນສຳເລັດ ແລະ ຂໍ້ຄົງຄ້າງໃນການຈັດຕັ້ງປະຕິບັດເນື້ອໃນຄຳຂວັນຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວທົ່ວປະເທດ, ການນຳສະເໜີຮ່າງບົດແນະນຳການຈັດຕັ້ງປະຕິບັດເນື້ອໃນຄຳຂວັນຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວທົ່ວປະເທດ 2026 ຫາ 2030 ແລະ ວາງທິດທາງແຜນການໃນຕໍ່ໜ້າ, ຜ່ານຮ່າງຂໍ້ຕົກລົງວ່າດ້ວຍໜ້າທີ່ສິດ ແລະ ລະບອບເຮັດວຽກຂອງຄະນະກວດກາສະຫະພັນແມ່ຍິງລາວສະໄໝທີ 9 ແລະ ຮ່າງແຜນດຳເນີນງານຂອງຄະນະກວດກາສະຫະພັນແມ່ຍິງລາວສະໄໝທີ 9 ໄລຍະ 2026 ຫາ 2030 ແລະ ຜ່ານຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກວດກາສະຫະພັນແມ່ຍິງກະຊວງ, ອົງການ, ແຂວງ ແລະ ນະຄອນຫຼວງ. ພ້ອມດຽວກັນນີ້, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ພ້ອມກັນປຶກສາຫາລື ແລະ ປະກອບຄຳຄິດຄຳເຫັນຢ່າງພາວະວິໄສຕໍ່ບັນດາຮ່າງວຽກງານດັ່ງກ່າວ, ເພື່ອໃຫ້ບັນດາຮ່າງເອກະສານຕ່າງໆ ມີຄວາມອຸດົມສົມບູນ ແລະ ສອດຄ່ອງກັບວຽກງານຂອງແຕ່ລະຂົງເຂດ, ເພື່ອການຈັດຕັ້ງປະຕິບັດໄດ້ຮັບປະສິດທິພາບ ແລະ ປະສິດທິຜົນຕາມຄາດໝາຍທີ່ວາງໄວ້. ທ່ານຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ລົງເຄື່ອນໄຫວວຽກງານທີ່ແຂວງຫົວພັນ. ເຊີນທ່ານຮັບຊົມໄດ້ຈາກທາງທີມງານ. ໃນລະຫວ່າງວັນທີ 15 ຫາ 17 ທັນວາ 2025 ຄະນະຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ຕິດຕາມວຽກງານການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ພາກສະໜາມຢູ່ແຂວງຫົວພັນ. ທ່ານ ທຳມາ ເພັດວິໄສ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານ ວິສອນ ລາວເມົາ ຮອງຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ ພ້ອມດ້ວຍຄະນະ ມີຫົວໜ້າຄະນະຊີ້ນຳຂັ້ນເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ທຳມາ ເພັດວິໄສ ໄດ້ເຂົ້າພົບປະຢ້ຽມຢາມກັບທ່ານ ພອນສຸກ ອິນທະວົງ ປະທານກຳມະການປົກຄອງແຂວງຫົວພັນ. ຫຼັງຈາກນັ້ນໄດ້ສືບຕໍ່ດຳເນີນກອງປະຊຸມ ພ້ອມທັງໄດ້ຮັບຟັງການປະກອບຄຳຄິດຄຳເຫັນຕໍ່ບົດລາຍງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢູ່ແຂວງຫົວພັນ. ເຊິ່ງມາຮອດປັດຈຸບັນ, ການເດີນສຳຫຼວດດັ່ງກ່າວ ສາມາດປະຕິບັດໄດ້ແລ້ວ 96 ກວ່າສ່ວນຮ້ອຍ ຂອງຈຳນວນທີ່ຢູ່ອາໄສທັງໝົດ ແລະ ຄາດວ່າຈະສາມາດປະຕິບັດໃຫ້ແລ້ວຕາມແຜນການ. ໃນກອງປະຊຸມ, ທ່ານ ທຳມາ ເພັດວິໄສ ໄດ້ມີຄຳເຫັນຊີ້ນຳກ່ຽວກັບການລົງຊຸກຍູ້ ແລະ ຕິດຕາມວຽກງານການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢູ່ແຂວງຫົວພັນ ວ່າການກະກຽມແມ່ນສຳຄັນທີ່ສຸດ, ເປັນຕົ້ນ ດ້ານບຸກຄະລາກອນ ແລະ ການຝຶກອົບຮົມໃຫ້ຄູຝຶກ, ຝຶກອົບຮົມນັກເດີນສຳຫຼວດ ແລະ ນັກກວດກາ, ພ້ອມທັງການລົງເກັບກຳຂໍ້ມູນພາກສະໜາມຕາມແຜນການທີ່ກຳນົດໄວ້. ສະນັ້ນ, ເພື່ອຮັບປະກັນໃນການເກັບກຳຂໍ້ມູນພາກສະໜາມໃຫ້ມີປະສິດທິພາບ ແລະ ປະສິດທິຜົນສູງ, ຮອງຫົວໜ້າຄະນະຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ໄດ້ເນັ້ນໜັກບາງບັນຫາ ສະເໜີໃຫ້ບັນດາຄະນະຊີ້ນຳແຕ່ລະຂັ້ນ ສືບຕໍ່ເພີ່ມທະວີວຽກງານໂຄສະນາໃຫ້ກວ້າງຂວາງ ແລະ ທົ່ວເຖິງໃນແຕ່ລະຊຸມຊົນ, ຊຸກຍູ້ຕິດຕາມໃຫ້ການສະໜັບສະໜູນທາງດ້ານວິຊາການ ແລະ ສ້າງກົນໄກໃນການປະສານງານ, ແບ່ງຄວາມຮັບຜິດຊອບແຕ່ລະຂັ້ນຢ່າງຈະແຈ້ງ, ເອົາໃຈໃສ່ປະສານສົມທົບກັບຫ້ອງການສຳຫຼວດຂັ້ນສູນກາງ ແລະ ລາຍງານໃຫ້ເປັນລະບົບຕໍ່ເນື່ອງ. ພ້ອມດຽວກັນນັ້ນ, ຄະນະດັ່ງກ່າວໄດ້ລົງຊຸກຍູ້ ແລະ ເຮັດວຽກພາກສະໜາມໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢູ່ທີ່ບ້ານຫ້ວຍໝາກ ເມືອງຊຳເໜືອ ແລະ ເມືອງສົບເບົາ, ໂດຍໄດ້ຮັບຟັງການລາຍງານຄວາມຄືບໜ້າຈາກຜູ້ຮັບຜິດຊອບຂັ້ນເມືອງ, ໄດ້ຮັບຟັງຂໍ້ຫຍຸ້ງຍາກຂອງບັນດານັກເດີນສຳຫຼວດຕົວຈິງ. ໂດຍລວມແລ້ວເຫັນວ່າຂໍ້ສະດວກຢູ່ເຂດດັ່ງກ່າວ ຊ່ວງໄລຍະນີ້ແມ່ນຢູ່ໃນຊ່ວງເວລາທີ່ປະຊາຊົນເກັບກ່ຽວຜົນຜະລິດໄຮ່ນາ ແລະ ໃຊ້ເວລາເດີນທາງໄປກັບ 1 ຫາ 2 ວັນ, ຈຶ່ງເຮັດໃຫ້ນັກເດີນສຳຫຼວດມີຄວາມຫຍຸ້ງຍາກ, ໃຊ້ເວລາລໍຖ້າຜູ້ໃຫ້ຂໍ້ມູນ. ອີກປະການໜຶ່ງ, ບັນຫາຂາດສັນຍານອິນເຕີເນັດຢູ່ເຂດຫ່າງໄກສອກຫຼີກ. ແຕ່ຢ່າງໃດກໍຕາມ, ດ້ວຍຄວາມລຶ້ງເຄີຍ ຮູ້ຈັກຈຸດພິເສດທ້ອງຖິ່ນຕ່າງໆໄດ້ດີ, ນັກສຳຫຼວດກໍສາມາດຈັດຕັ້ງປະຕິບັດວຽກງານໄດ້ດີສົມຄວນ, ເຊິ່ງສະແດງອອກໃນການເກັບກຳຂໍ້ມູນຕ່າງໆ ສຳເລັດເກີນ 9% ຂອງມູນຄ່າທັງໝົດ. ສ່ວນທີ່ຍັງບໍ່ທັນແລ້ວ, ຄາດຈະສາມາດປະຕິບັດໃຫ້ສຳເລັດຕາມກຳນົດເວລາຢ່າງຄົບຖ້ວນ. ທ່ານຜູ້ຊົມ, ໃນວັນທີ 23 ທັນວາ 2025 ສູນກາງສະຫະພັນແມ່ຍິງລາວ ນຳໂດຍທ່ານນາງ ສຸພາພອນ ຜານິດ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຫົວໜ້າຫ້ອງການສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະປະທານສະຫະພັນແມ່ຍິງແຂວງສະຫວັນນະເຂດ, ຈຳປາສັກ, ອັດຕະປື, ນະຄອນຫຼວງວຽງຈັນ, ຕາງໜ້າຈາກສະຫະພັນແມ່ຍິງແຂວງບໍລິຄຳໄຊ, ຄະນະຈາກຫ້ອງການ, ກົມ, ສູນ ຂອງສູນກາງສະຫະພັນແມ່ຍິງລາວ, ກະຊວງສາທາລະນະສຸກ ແລະ ຕາງໜ້າຈາກອົງການສະຫະປະຊາຊາດກອງທຶນສຳລັບປະຊາກອນ ໄດ້ໄປແລກປ່ຽນບົດຮຽນກ່ຽວກັບການໃຫ້ຄຳປຶກສາ, ການປົກປ້ອງ ແລະ ການຊ່ວຍເຫຼືອຜູ້ເຄາະຮ້າຍຈາກການໃຊ້ຄວາມຮຸນແຮງໃນດ້ານຕ່າງໆ, ລວມເຖິງການຄ້າມະນຸດ ຢູ່ສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ ແຂວງບໍ່ແກ້ວ, ໂດຍການຕ້ອນຮັບຂອງທ່ານນາງ ບຸນຍຸກ ແສງສະຫວ່າງ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງແຂວງບໍ່ແກ້ວ. ໂອກາດນີ້ໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານໃຫ້ຄຳປຶກສາຂອງສະຫະພັນແມ່ຍິງແຂວງບໍ່ແກ້ວໃນໄລຍະຜ່ານມາ. ຈາກນັ້ນໄດ້ໄປແລກປ່ຽນບົດຮຽນກ່ຽວກັບການເຊື່ອມໂຍງການບໍລິການຄຸນນະພາບຂອງການດູແລ ແລະ ການເຊື່ອມຕໍ່ກັບມາດຕະການແຫ່ງຊາດຢູ່ໂຮງໝໍແຂວງບໍ່ແກ້ວ, ໂດຍການຕ້ອນຮັບຂອງທ່ານ ດຣ. ນາງ ຈັງກອນ ໄຊຍະສອນ ຮອງອຳນວຍການຄຸ້ມຄອງບໍລິຫານໂຮງໝໍແຂວງບໍ່ແກ້ວ. ໃນມື້ດຽວກັນນີ້ ຍັງໄດ້ໄປທັດສະນະແລກປ່ຽນບົດຮຽນກັບອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ເຊິ່ງໄດ້ຮັບການລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານຂອງອົງການດັ່ງກ່າວ ແລະ ການຄຸ້ມຄອງການຊ່ວຍເຫຼືອຜູ້ເຄາະຮ້າຍຈາກການຄ້າມະນຸດຢູ່ເຂດເສດຖະກິດພິເສດສາມຫຼ່ຽມຄຳໃນໄລຍະຜ່ານມາ ຈາກທ່ານ ຄຳສະຫວາດ ແກ້ວປັນຍາ ຮອງຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ. ການແລກປ່ຽນບົດຮຽນໃນຄັ້ງນີ້ໄດ້ຮັບການສະໜັບສະໜູນຈາກອົງການສະຫະປະຊາຊາດກອງທຶນສຳລັບປະຊາກອນ. ກອງປະຊຸມທົບທວນການຈັດຕັ້ງປະຕິບັດໂຄງການຮ່ວມມືກັບອົງການສະຫະປະຊາຊາດກອງທຶນສຳລັບປະຊາກອນປະຈຳປີ 2025 ແລະ ແຜນປີ 2026 ທີ່ແຂວງຫຼວງພະບາງ. ເຊີນທ່ານຮັບຊົມໄດ້. ກອງປະຊຸມທົບທວນການຈັດຕັ້ງປະຕິບັດໂຄງການຮ່ວມມືກັບອົງການສະຫະປະຊາຊາດກອງທຶນສຳລັບປະຊາກອນ UNFPA ປະຈຳປີ 2025 ແລະ ແຜນປີ 2026 ໄດ້ຈັດຂຶ້ນໃນວັນທີ 25 ທັນວາ 2025 ທີ່ແຂວງຫຼວງພະບາງ, ໂດຍການເປັນປະທານຮ່ວມຂອງທ່ານນາງ ສຸພາພອນ ຜານິດ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຫົວໜ້າຫ້ອງການສູນກາງສະຫະພັນແມ່ຍິງລາວ ແລະ ທ່ານນາງ ສີສຸວັນ ວໍລະບຸດ ຫົວໜ້າແຜນງານບົດບາດຍິງຊາຍ ອົງການສະຫະປະຊາຊາດກອງທຶນສຳລັບປະຊາກອນປະຈຳ ສປປ ລາວ, ມີປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, ມີຮອງປະທານສະຫະພັນແມ່ຍິງ, ຜູ້ຮັບຜິດຊອບວຽກງານ UNFPA ຈາກບັນດາແຂວງເປົ້າໝາຍໂຄງການຄື ແຂວງບໍ່ແກ້ວ, ບໍລິຄຳໄຊ, ສະຫວັນນະເຂດ, ຈຳປາສັກ ແລະ ແຂວງອັດຕະປື, ພ້ອມດ້ວຍຄະນະຫ້ອງການ, ຄະນະກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ຄະນະພະແນກ, ວິຊາການທີ່ກ່ຽວຂ້ອງຂອງສູນກາງສະຫະພັນແມ່ຍິງລາວ, ຕາງໜ້າຈາກກະຊວງສາທາລະນະສຸກ ແລະ ຜູ້ປະສານງານຂອງອົງການ UNFPA ປະຈຳ ສປປ ລາວ ເຂົ້າຮ່ວມທັງໝົດ 30 ຄົນ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ພ້ອມກັນແລກປ່ຽນບົດຮຽນ ກ່ຽວກັບການແລກປ່ຽນບົດຮຽນຢູ່ສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ ແລະ ເດັກນ້ອຍຢູ່ແຂວງບໍ່ແກ້ວ ໃນລະຫວ່າງວັນທີ 23 ຫາ 24 ທັນວາ 2025 ຜ່ານມາ. ຈາກນັ້ນແຕ່ລະພາກສ່ວນຍັງໄດ້ນຳສະເໜີແຜນວຽກໃນ 5 ປີຕໍ່ໜ້າ ແລະ ນຳສະເໜີຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດກິດຈະກຳໃນປີ 2025. ຜ່ານເນື້ອໃນຂອງພາສາລາວ, ລະບົບຂໍ້ມູນ GBV Data ແລະ ສົນທະນາກ່ຽວກັບຜູ້ມີສິດລົງລາຍເຊັນຕໍ່ເອກະສານຕ່າງໆ. ກອງປະຊຸມດັ່ງກ່າວໄດ້ດຳເນີນເປັນເວລາ 2 ວັນ ຄືວັນທີ 25 ຫາ 26 ທັນວາ 2025. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ນັບແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈ ສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ສະໜັບສະໜູນໂດຍກອງທຶນຫຼຸດຜ່ອນຄວາມທຸກຍາກ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ຍ້ອນຄວາມມັກຮັກໃນສີໄມ້ລາຍມືອັນງົດງາມທີ່ເປັນເອກະລັກສະເພາະຂອງຊຸດຊົນເຜົ່າມົ້ງ ແລະ ເປັນສ່ວນໜຶ່ງໃນການສົ່ງເສີມໃຫ້ປະຊາຊົນບັນດາເຜົ່າທີ່ອາໄສຢູ່ໃນທ້ອງຖິ່ນ, ໂດຍສະເພາະເອື້ອຍນ້ອງແມ່ຍິງ, ໃຫ້ເຂົາເຈົ້າມີວຽກເຮັດງານທຳ, ສ້າງລາຍຮັບເຂົ້າສູ່ຄອບຄົວ, ທັງເປັນການອະນຸລັກຮັກສາສີໄມ້ລາຍມື, ຫົວຄິດປະດິດສ້າງ, ສືບສານສິລະປະ, ຫັດຖະກຳ ແລະ ວັດທະນະທຳອັນດີງາມຂອງຊາດ ໃຫ້ຍືນຍົງຄົງຢູ່ກັບຄົນລາວເຮົາໄວ້. ດັ່ງນັ້ນ, ທ່ານນາງ ດວງມະນີ ວືວາຊົວ ພ້ອມດ້ວຍຄອບຄົວ ຈຶ່ງໄດ້ລົງທຶນເຮັດທຸລະກິດຕັດຫຍິບ, ອອກແບບ ແລະ ສົ່ງຊຸດຊົນເຜົ່າມົ້ງ, ໂດຍຍຶດຖືເອົາການອອກແບບລວດລາຍເປັນເອກະລັກສະເພາະຂອງຕົນ. ເລີ່ມມາຫຍິບເຄື່ອງນີ້ປີ 2014-15 ຕັ້ງແຕ່ຫັ້ນລິເລີ່ມກໍຫັ້ນບໍ່ມີຫຍັງເນາະ, ລິເລີ່ມຫັ້ນກໍບໍ່ມີຫຍັງ, ຈັກຫຍິບຫັ້ນກໍມີແຕ່ໜ່ວຍດຽວ, ຈັກຫຍິບກໍມີແຕ່ໜ່ວຍດຽວ ແລະ ຈັກແຊັກກໍມີແຕ່ຈັກນ້ອຍ ຫົວນ້ອຍໆຂຽວໆນະ. ແລ້ວກໍເລີ່ມມາຫຍິບ, ເລີ່ມມາຫຍິບ ແລ້ວກໍຕອນທຳອິດຫັ້ນກໍເລີ່ມເປັນຮັບຈ້າງຫຍິບເຄື່ອງຊົນເຜົ່າໃຫ້ເຂົາເຈົ້າຢູ່ຕະຫຼາດເຊົ້າ. ຮອດປີ 2014-15 ຈຶ່ງຄ່ອຍເລີ່ມທະຍອຍເທື່ອລະໜ້ອຍ ເທື່ອລະໜ້ອຍມາເຮັດຂອງໂຕເອງ. ກໍຍັງເຮັດຂອງໂຕເອງແດ່ ກໍຍັງຮັບຈ້າງແດ່ ເພາະວ່າທຶນຂອງຕົນເອງກໍຍັງບໍ່ພໍນະ. ແລ້ວມາຮອດປີ 2019 ປີ 2019 ແລ້ວຈຶ່ງຄ່ອຍແບບວ່າປະໂຕທີ່ວ່າຮັບຈ້າງທົ່ວໄປ ແລ້ວກໍມາເຮັດຂອງໂຕເອງ. ສິນຄ້າຫຼັກທີ່ທ່ານນາງ ດວງມະນີ ວືວາຊົວ ເຮັດ ແມ່ນຊຸດຊົນເຜົ່າຂອງຜູ້ໃຫຍ່ ແລະ ເດັກນ້ອຍ, ມີທັງແບບດັ້ງເດີມ ແລະ ແບບປະຍຸກ. ໃນ 1 ເດືອນ ສາມາດຜະລິດໄດ້ 100 ຊຸດ ຫາ 200 ຊຸດ, ລາຄາແຕ່ 600,000 ກີບຂຶ້ນໄປສຳລັບຊຸດຜູ້ໃຫຍ່ ແລະ ລາຄາ 250,000 ກີບຂຶ້ນໄປສຳລັບຊຸດເດັກນ້ອຍ. ໂດຍສິນຄ້າສ່ວນຫຼາຍແມ່ນສົ່ງອອກຂາຍຕ່າງປະເທດ ແລະ ຍັງມີຈຳໜ່າຍສິນຄ້າຢູ່ຕະຫຼາດເຊົ້ານຳອີກ. ແລະ ເມື່ອຫັກຕົ້ນທຶນແລ້ວ, ສ່ວນທີ່ເຫຼືອກໍເກັບໄວ້ເປັນທຶນຮອນ. ເອື້ອຍຈະເຮັດທຸກແບບເລີຍ, ຈະມີທັງຜ້າກັນເປື້ອນ, ທັງກະເປົາ, ທັງຊຸດແຟຊັ່ນ ແລ້ວກໍຊຸດປະຍຸກທຳມະດາ ແລ້ວກໍວ່າເປັນຊຸດມົ້ງ. ແບບນີ້ເຂົາເຈົ້າຈະເອີ້ນເປັນຊຸດມົ້ງຈີນ. ໂຕນີ້ຈະເປັນມົ້ງປະຍຸກ, ໂຕນີ້ຈະເປັນມົ້ງດັ້ງເດີມ. ເອື້ອຍຈັ່ງເຮັດໝົດທຸກແບບເລີຍ. ສ່ວນຫຼາຍນີ້ຂໍ້ຫຍຸ້ງຍາກກໍຫາມີຢູ່, ຂໍ້ຫຍຸ້ງຍາກກໍມີ, ຂໍ້ຫຍຸ້ງຍາກກໍຄື ດຽວນີ້ຫັ້ນຄືການຕະຫຼາດນີ້ມັນຕົ້ນທຶນເຮົາຈະສູງ. ກ່ອນທີ່ເຮົາຈະຂາຍໄດ້ ເຄື່ອງເຮົາຫັ້ນ ໂຕທີ່ວ່າຄຸນນະພາບ ມັນກໍບໍ່ຄ່ອຍມີບັນຫາຢູ່ແລ້ວ, ເລື່ອງຄຸນນະພາບໄດ້ຢູ່, ແຕ່ວ່າເລື່ອງລາຄາ ຖ້າວ່າເຮົາຄຸນນະພາບເຮົາດີ ຕົ້ນທຶນເຮົາຈະສູງເນາະ, ກຳໄລເຮົາຈະບໍ່ມີຫັ້ນນະ, ແລ້ວເຮົາຈະຕີຕະຫຼາດບໍ່ໄດ້ ໂຕທີ່ວ່າ ເຮົາຂາຍຖືກບໍ່ໄດ້ ເຮົາຕ້ອງໄດ້ຂາຍແພງໜ້ອຍໜຶ່ງ ບ້ານເຮົາຂາຍແພງໜ້ອຍໜຶ່ງ ວ່າຄູ່ແຂ່ງເຮົາຫຼາຍ ເພາະວ່າເຄື່ອງດຽວນີ້ເຂົາເຈົ້າເຮັດຫຼາຍ ເຂົາເຈົ້າຈະຂາຍຖືກຫັ້ນນະ ແລ້ວເຮົາຈະຂາຍບໍ່ໄດ້ ໂດຍມັນຈະມີຂໍ້ຫຍຸ້ງຍາກໂຕນັ້ນຫັ້ນ. ຕອນນີ້ຫັ້ນຍັງບໍ່ຮູ້ວ່າຊິແກ້ໄຂແບບໃດ ແຕ່ວ່າຄືເອື້ອຍຈະມີລູກຄ້າເກົ່າ ລູກຄ້າເກົ່າທີ່ວ່າເຄີຍຮູ້ຈັກເອື້ອຍແລ້ວຫັ້ນນະ ເຂົາເຈົ້າຈະຮູ້ຈັກວ່າຄຸນນະພາບ ຖືວ່າລາຄາມັນຈະຄ່ອນຂ້າງສູງໜ້ອຍໜຶ່ງ ແຕ່ວ່າຄຸນນະພາບມັນຈະດີຫັ້ນນະ ແລ້ວກໍມີແຕ່ວ່າຮັກສາລູກຄ້າເກົ່າ. ນອກຈາກການອອກແບບ ແລະ ຕັດຫຍິບຊົນເຜົ່າມົ້ງແລ້ວ, ທ່ານນາງ ດວງມະນີ ວືວາຊົວ ຍັງມີຫົວຄິດປະດິດສ້າງ, ຄວາມອົດທົນ ແລະ ສີໄມ້ລາຍມື ໃນການຫຍິບປັກຖັກແຊວຜ້າຈີວອນຍີ່ປຸ່ນ ສົ່ງໃຫ້ວັດຢູ່ປະເທດຍີ່ປຸ່ນສະເພາະຕື່ມອີກ. ໂຕຜ້າຈີວອນຫັ້ນ ກ່ອນເອື້ອຍຊິໄດ້ຜ້າຈີວອນເນາະ ປີ 2013 ແມ່ນເອື້ອຍເຂົ້າໄປຮຽນໂຕອອກແບບຊ່າງແບບນັ້ນນຳອາຈານຍີ່ປຸ່ນ. ແລ້ວຫຼັງຈາກທີ່ເອື້ອຍຮຽນຈົບແລ້ວ ເພິ່ນກັບປະເທດ ແລ້ວເພິ່ນກໍເອົາເບີໂທເອື້ອຍໄປ ເພາະວ່າເພິ່ນວ່າເພິ່ນມັກສີມືເອື້ອຍວ່າຊັ້ນຊະ. ແລ້ວເພິ່ນກໍເອົາເບີໂທເອື້ອຍໄປ ແລ້ວເພິ່ນພໍດີໝູ່ເພິ່ນເຮັດໂຮງງານຫຍິບຜ້າຈີວອນ ແລ້ວເພິ່ນກໍສົ່ງມາ ເພິ່ນສົ່ງມາແລ້ວເພິ່ນມີແຕ່ວ່າສົ່ງຜ້າກັບໂຕຕັດຕາຫຼັງ ຍາກຫຼາຍເຕີບນະ ເພາະວ່າຕ້ອງໄດ້ໃຊ້ມື ບໍ່ແມ່ນໃຊ້ຈັກເດີ ໂຕຜ້າຈີວອນ ໃຊ້ມືແຊວ. ແລ້ວເອື້ອຍກໍເລີ່ມຫຍິບແຕ່ປີ 2014 ມາ ມັນກໍໄດ້ 11 ປີ ປີນີ້ແລ້ວຫັ້ນນະ. ພ້ອມດຽວກັນນີ້, ອົງການປົກຄອງບ້ານກໍໄດ້ເອົາໃຈໃສ່ລົງຕິດຕາມຊຸກຍູ້ຊີວິດການເປັນຢູ່ ແລະ ອຳນວຍຄວາມສະດວກໃຫ້ປະຊາຊົນພາຍໃນບ້ານ, ເວົ້າລວມ, ເວົ້າສະເພາະ ກໍຄືຄອບຄົວທ່ານນາງ ດວງມະນີ ວືວາຊົວ ເຮັດໃຫ້ປະຊາຊົນພາຍໃນບ້ານສາມາດທຳມາຫາກິນໄດ້ຕາມຄວາມບາດສາມາດຂອງຕົນ. ກ່ຽວກັບວຽກທີ່ວ່າສົ່ງເສີມເນາະ ວຽກງານຫັດຖະກຳ ໂດຍສະເພາະທາງດ້ານຫຍິບແຊວທໍໄໝ ບ້ານນາສ້ຽວ ໂດຍສະເພາະບ້ານນາສ້ຽວນີ້ ມັນຈຸດພິເສດ ມັນມີຫຼາຍຄອບຄົວ ແລ້ວກໍມີຫຼາຍຊົນເຜົ່າ. ໄລຍະຜ່ານມານີ້ ທາງອົງການປົກຄອງບ້ານເນາະ ສົມທົບກັບແມ່ຍິງ ສະຫະພັນແມ່ຍິງບ້ານນາສ້ຽວ ອີງໃສ່ການທິດຊີ້ນຳຂອງສະຫະພັນແມ່ຍິງເມືອງເນາະ ໄດ້ລົງມາໃກ້ຊິດຕິດຕາມຊຸກຍູ້ ເພາະວຽກຫຍິບແຊວນີ້ເນາະ ຖືວ່າເຮົາໄດ້ເອົາໃຈໃສ່ ລົງມາຊຸກຍູ້ເປັນຫຼາຍເທື່ອ. ມາດຽວນີ້ເພິ່ນກະໄດ້ເປັນຕົວແບບໃຫ້ບ້ານນາສ້ຽວຂອງພວກເຮົາ ໂດຍສະເພາະເມືອງນາຊາຍທອງຂອງພວກເຮົາເນາະ ໄດ້ເອົາໄປວາງສະແດງສິນຄ້າ ໂດຍສະເພາະມີງານຕະຫຼາດນັດ ເພື່ອໃຫ້ມວນຊົນເນາະ ໄດ້ຊົມ ໄດ້ຊື້ຊົມໃຊ້. ສີໄມ້ລາຍມືອັນເປັນເອກະລັກຂອງລາວ, ບໍ່ວ່າຊົນເຜົ່າໃດກໍຕາມ ທີ່ມີມາແຕ່ປູ່ຍ່າຕາຍາຍ ໄດ້ຖ່າຍທອດໃຫ້ລູກຫຼານມາເຖິງທຸກວັນນີ້. ເຮົາທຸກຄົນຕ້ອງພ້ອມໃຈກັນອະນຸລັກຮັກສາໄວ້ ດ້ວຍການສົ່ງເສີມຜະລິດຕະພັນຂອງຄົນລາວ ໃຫ້ຄົງຢູ່ກັບຄົນລາວຕະຫຼອດໄປ. ເອື້ອຍກໍຮູ້ສຶກດີໃຈເນາະ, ເອື້ອຍຮູ້ສຶກດີໃຈ ແລ້ວກໍພູມໃຈໂຕເອງທີ່ວ່າມີຊຸດເຄື່ອງນີ້ທຸກໆແບບນີ້ ເອື້ອຍອອກແບບມາ ແມ່ນເອື້ອຍຈະອອກແບບມາ ມີໂຕຜ້າແຊວປະກອບໃສ່ນຳ ເພາະວ່າເອື້ອຍຈະຮັກສາວັດທະນະທຳຂອງຊົນເຜົ່າມົ້ງເຮົາ. ແລະ ຕອນນີ້ເອື້ອຍກໍໄດ້ ທຸກໆປີຂອງບຸນກິນຈຽງຊົນເຜົ່າມົ້ງ ແມ່ນເອື້ອຍຈະເປັນຜູ້ສະໜັບສະໜູນຊຸດແຟຊັ່ນໃຫ້ນາງສາວຊົນເຜົ່າມົ້ງ ແລ້ວກໍຊຸດດັ້ງເດີມໃຫ້ນາງສາວຊົນເຜົ່າມົ້ງ ທັງນະຄອນຫຼວງ ແລ້ວກໍຊຽງຂວາງທຸກໆປີ. ຢາກຝາກເຖິງເອື້ອຍນ້ອງແມ່ຍິງເຮົາທຸກຄົນ ຫຼືວ່າລູກໆຫຼານໆ ຄັນວ່າຢາກຮຽນຊຸດມົ້ງ ຫຼືວ່າຊຸດແຟຊັ່ນ ຫຼືວ່າຢາກຮັກສາວັດທະນະທຳຂອງຊົນເຜົ່າມົ້ງເຮົາ ກໍສາມາດຕິດຕໍ່ມາໄດ້ທີ່ເບີ 59249619 ທີ່ສູນດີໆ ສອນຊ່າງແບບ ແລະ ຕັດຫຍິບທີ່ບ້ານນາສ້ຽວ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ? ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່ ຄືວ່າຢາກໄປ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີ. ຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມ ທີ່ເປັນຮຸ່ນສືບທອດ ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ. ສະຕຣີລາວເຮົາມີພະລັງເຂັ້ມແຂງ.